ສຸກສະບາຍດີ FC ທຸກທ່ານທຸກຄົນທີ່ຕິດຕາມເຂົ້າເບິ່ງເຂົ້າຊົມທາງຊ່ອງປ້າເມົາ ສະບາຍດີຍາມເຊົ້າໆ. ຕອນນີ້ກະໃສ່ບາດເດີພີ່ນ້ອງເດີ ໃສ່ບາດນຳກັນ ທຳບຸນຮ່ວມກັນ. ຜູ້ບໍ່ມີໂອກາດໄດ້ມາຮ່ວມກະໂມທະນາສາທຸນຳກັນເດີ. ໄປໃສ່ຜ້າໄປເລີຍ. FC ບາງຄົນກໍຄອມເມັນມາວ່າເຮັດບຸນຫຍັງເນາະວ່າຊັ້ນ ເຮັດຫຍັງເນາະປ້າເມົາເນາະວ່າຊັ້ນ. ເອົາ ປ້າເມົາກໍຊິໄດ້ກ່າວເຖິງເຮັດບຸນນີ້ ສັດທາມາຈາກ USA ເນາະ ທາງເຮົານີ້ເປັນສະພານບຸນເນາະ ທາງປ້າເມົາເນາະ ຄອບຄົວພໍ່ວັນດີ ໄຊຍະນາລີ ແມ່ສົມມະນັດ ໄຊຍະນາລີ ໄດ້ເຮັດບຸນກອງບຸນໜຶ່ງກອງເນາະ ແລ້ວກໍເຄື່ອງປັດໄຈໄສນະທານອື່ນໆເນາະ ອຸທິດເຖິງດວງວິນຍານແມ່ໃຫຍ່ພົມ ແສງສະຫວ່າງວົງ. ເຮັດບຸນນີ້ກະຢູ່ວັດບ້ານນາຄອງໄຜ່ ເມືອງໄຊພູທອງ ແຂວງສະຫວັນນະເຂດ ຢູ່ວັດພະອາຈານຈ່ອຍເນາະພີ່ນ້ອງ. ຄືຊິຄຸ້ນຫູກັນດີຢູ່ເນາະ ເພາະວ່າປ້າເມົາກໍຖ່າຍຄລິບເລື້ອຍໆຢູ່. ສາວຫຼັງກັບແມ່ກອງມາເພິ່ນໄດ້ຝາກໂມທະນາມາ ເຂົ້າສານກັບເງິນເນາະ ປັດໄຈ ໂມທະນາໄປແລ້ວ ອາໄລມາແຕ່ເມື່ອວານນີ້. ຍາມເຊົ້ານີ້ຊິຫຼາຍກວ່າເມື່ອວານນີ້ຢູ່ເດ້ຄົນເນາະ ເພາະວ່າມາເອົາບັດລວມເລີຍ ມື້ຖວາຍເລີຍ ເພາະວ່າຊິຖວາຍຕອນເຊົ້າເນາະ. ຄືແມ່ຂຽວເພິ່ນກະບໍ່ສະດວກວ່າຊິມາເມື່ອວານ ແລ້ວກະເລີຍມາຕອນເຊົ້າມື້ນີ້. ອັນນີ້ມາເຊີໃຫ້ເບິ່ງເນາະ ຍາມເຊົ້ານີ້ພີ່ນ້ອງມາຫຼາຍ ສົມບ້ານນ້ອຍເນາະ ເພາະວ່າບ້ານນາຄອງໄຜ່ນີ້ເປັນໝູ່ບ້ານນ້ອຍໆ ບ້ານນ້ອຍໆ ຢູ່ຕາມທົ່ງໄຮ່ທົ່ງນາ. ບັດນີ້ປ້າເມົາກະຊິມາໃສ່ກ່ອນ ໃສ່ບາດຮ່ວມກັນເດີ. ອັນນີ້ກໍເປັນເຈົ້າພາບເຈົ້າສັດທາ ຄອບຄົວພໍ່ວັນດີ ແມ່ສົມມະນັດ ໄຊຍະນາລີ ເພາະຄອບຄົວເພິ່ນໄດ້ຕັ້ງກອງອັດຖາ ເພື່ອອຸທິດສ່ວນບຸນສ່ວນກຸສົນ ດວງວິນຍານຂອງແມ່ໃຫຍ່ພົມ ແສງສະຫວ່າງວົງ ເຊິ່ງເປັນຍາດຕິພີ່ນ້ອງຂອງເພິ່ນເນາະ. ກໍອະນຸໂມທະນາບຸນນຳຂອງຍາດໂຍມຊາວບ້ານນາຄອງໄຜ່ ແລະກະບ້ານນາໂມງ ບໍ່ວ່າຊິເປັນແມ່ແຫຼ້ ແມ່ດຳ ແມ່ອອກລັດດາ ແລະກະແມ່ອອກອີສັງ ແມ່ອອກລອງ ໃຫ້ພະອາຈານຫຼວງເພິ່ນໃສ່ຄ່າໄຟ ຕໍ່ໜ້າໄປແຮງແທ້ຄ່າໄຟ ແລ້ວກະຊິບອກເດີ ວັນພຸດນີ້ກະຊິໄດ້ໄປແລ້ວບາດນີ້ເດີ ວັນພຸດຊິໄດ້ໄປຈຳພັນສາຢູ່ຫ້ວຍມ່ວງ ຫຼັງຈາກແລ້ວພາລະໜ້າທີ່ ອາຈານຫຼວງໂມທະນາຕໍ່ຍອດ ເທົ່າໃດ 17,000 ກີບ ສາທຸ ອະນຸໂມທະນາບຸນນຳ ເພິ່ນມາບໍ່ ເພິ່ນມາໃນບ້ານ ກອງອັດຖະ ຫຼືວ່າກອງບຸນຈຸດໜຶ່ງກອງ ກໍຄືຄອບຄົວຂອງພໍ່ວັນດີ ໄຊຍະນາລີ ແລະກະແມ່ສົມມະນັດ ໄຊຍະນາລີ ພ້ອມຄອບຄົວ ລູກຫຼານ ເພິ່ນໄດ້ຕັ້ງກອງອັດຖະຂຶ້ນໜຶ່ງກອງ ເພື່ອອຸທິດສ່ວນບຸນສ່ວນກຸສົນມາດວງວິນຍານແມ່ໃຫຍ່ພົມ ແສງສະຫວ່າງວົງ ແລະກໍມີເຈົ້າພາບເຈົ້າສັດທາໄດ້ສ້າງຕົນປະພຶດ ກໍມີຄອບຄົວຂອງພໍ່ວັນດີ ໄຊຍະນາລີ ແລະກໍແມ່ສົມມະນັດ ໄຊຍະນາລີ ພ້ອມຄອບຄົວ ເພິ່ນໄດ້ສ້າງຕົ້ນປະພຶດໜຶ່ງຕົ້ນ ເພື່ອອຸທິດເຖິງດວງວິນຍານ. ຕົ້ນທີສີ່ ກໍມີທາງທ້າວໜູ ທອງໂບ ແລະກໍນາງສົມພອນ ມາດວົງສາ ພ້ອມຄອບຄົວ ໄດ້ສ້າງຕົ້ນປະພຶດໜຶ່ງຕົ້ນ ເພື່ອອຸທິດສ່ວນບຸນສ່ວນກຸສົນ ສະຫວ່າງວົງ. ຕົ້ນທີຫ້າ ກໍມີທາງທ້າວທິດ ແລະກໍນາງສາຍສະໝອນ ລິນ ພ້ອມຄອບຄົວ ໄດ້ສ້າງຕົ້ນປະພຶດໜຶ່ງຕົ້ນ ເພື່ອອຸທິດສ່ວນບຸນສ່ວນກຸສົນຫາດວງວິນຍານຂອງແມ່ໃຫຍ່ພົມ ແສງສະຫວ່າງວົງ. ຕົ້ນທີຫົກ ກໍຄືທ້າວມະນັດຕະວັນ ຕຸ້ຍ ໄຊຍະນາລີ ພ້ອມຄອບຄົວ ກໍໄດ້ສ້າງຕົ້ນປະພຶດໜຶ່ງຕົ້ນ ເພື່ອອຸທິດສ່ວນບຸນສ່ວນກຸສົນຫາດວງວິນຍານຂອງແມ່ໃຫຍ່ພົມ ແສງສະຫວ່າງວົງ. ກໍອະນຸໂມທະນາບຸນນຳເຈົ້າພາບເຈົ້າສັດທາ ກໍຄືຄອບຄົວພໍ່ວັນດີ ໄຊຍະນາລີ ແລະກໍແມ່ສົມມະນັດ ໄຊຍະນາລີ ຢູ່ທາງສະຫະລັດອາເມລິກາເນາະ ເພິ່ນກໍໄດ້ເຮັດບຸນ 100 ວັນ ເພື່ອອຸທິດສ່ວນບຸນສ່ວນກຸສົນຫາດວງວິນຍານຂອງແມ່ໃຫຍ່ພົມນັ້ນແຫຼະ ເຊິ່ງເປັນຍາດຕິພີ່ນ້ອງຂອງເພິ່ນ. ເພາະສະນັ້ນແຫຼະ ກໍອະນຸໂມທະນາບຸນນຳຄອບຄົວພໍ່ວັນດີ. ທຸຕິຍຳປິ ທຳມັງ ສະລະນັງ ຄັດສາມິ ທຸຕິຍຳປິ ສັງຄັງ ສະລະນັງ ຄັດສາມິ ຕະຕິຍຳປິ ພຸດທັງ ສະລະນັງ ຄັດສາມິ ຕະຕິຍຳປິ ທຳມັງ ສະລະນັງ ຄັດສາມິ ສຳພາວະເຍ ອະປະລິມານັງ ອຸດທັງ ອະໂທ ຈະ ຕິຣິຍັນຈະ ອະສຳພາທັງ ອະເວຣັງ ອະສຳພາທັງ ຕິດຖັນຈະຣັງ ນິສິນໂນ ອະສະຍາໂນ ວາ ຍາວະ ຕັດສະ ວິກະຕະມິດໂທ ເອຕັງ ສັດຖິງ ອັດຖິ ເຖຍະ ພົມມະ ເມຕັງ ວິຫາຣັງ ອິທະມະໂຫຕິ ກິນຈະ ອະນຸປະກັມມະ ສີລະວາ ທັດສະເນນະ ສຳປັນໂນ ກາເມສຸ ວິນະຍະ ເຂດຕັງ ນະຫິ ສາຕຸ ກັບພະວະ ສະຍັງ ປຸນະເຣຕິຕິ ອະນິດຈາ ວະຕະ ສັງຂາຣາ ອຸປາທະວະຍະ ທຳມິໂນ ອຸປະສິດຕະວາ ນິລຸດສັນຕິ ເຕສະ ທິນາ ສິຕະວາ ມຸນິນໂທ ທັນເຕສະສາ ພະວະຕຸເຕ ຊະຍະມັງຄະ ສົງຂ້າເຈົ້າ ຈົ່ງປົກເກົ້າໃຫ້ຢູ່ເຢັນ ໃຫ້ມີແຕ່ຄວາມສຸກຄວາມຈະເລີນ ສາທຸ. ອອກ ເກັບອັນນັ້ນປັດໄຈອອກ.